ໄປທຸກໆມື້ແມ່ນບໍ່? ທຸກມື້ ຕັ້ງແຕ່ອ້າຍບໍ່ໄດ້ມານີ້ ໄປທຸກໆມື້ ໄປນອນຢູ່ພຸ້ນລະ. ສູ້ຊີວິດແຮງເນາະ. ນ້ອງວີນາ 14 ປີບໍ່? ບໍ່. 13. ໂດຍ. ແມ່ຊື້ເຂົ້າບໍ່? ເຂົ້າກັນຍັງຢູ່ນີ້ ຈັກເປົາ? ສີ່ເປົາ. ສີ່ເປົາບໍ່? ອໍ ສີ່ແລ້ວແບ່ງໃຫ້ແມ່ໂຊນກິນໄດ້ບໍ່? ໄດ້. ອໍ ແມ່ຍ່າເນາະ ລືມ ແມ່ຍ່າ. ເກັບໝາກຖົ່ວທຸກມື້ ໄດ້ເງິນຊິເຮັດເຮືອນວ່າຊັ້ນ. ມື້ນີ້ເຄື່ອງຫຼາຍແຮງພີ່ນ້ອງເນາະ ເຄື່ອງມາຝາກມາຕ້ອນນ້ອງໆເພິ່ນ. ເອົາ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍເນາະ. ມື້ນີ້ບ່າວນຶກມາຫານ້ອງມີນາ ໂອ້ ກໍໄດ້ສອງສາມອາທິດແລ້ວໃດ໋ ບໍ່ໄດ້ມາຢ້ຽມຢາມຖາມຂ່າວນ້ອງມີນາ. ກະບ່າວນຶກກະໄດ້ມາທາງນີ້ຕະຫຼອດ ແຕ່ວ່ານ້ອງມີນາບໍ່ໄດ້ຢູ່ບ້ານ ນ້ອງມີນາໄປເກັບໝາກຖົ່ວຈີນ ໄປຮັບຈ້າງຫັ້ນແຫຼະ ໄປຫາເງິນ ໄປຫາເງິນ ໄປຮັບຈ້າງເກັບໝາກຖົ່ວເຫຼືອງ ຖົ່ວເຫຼືອງ. ໄປຫານ້ອງມີນາເນາະ ໄປຫານີ້ກໍໄດ້ເນາະ ໄປຫານ້ອງມີນາກ່ອນ ແຕ່ບໍ່ຮູ້ວ່ານ້ອງມີນາຢູ່ເຮືອນບໍ່. ແຕ່ມື້ນີ້ບໍ່ມີ FC ແລ້ວກໍບໍ່ມີຜູ້ໃຫຍ່ໃຈດີເພິ່ນຝາກເງິນມາຫຍັງໃຫ້ລະ ແຕ່ບ່າວນຶກເອົາເງິນຂອງບ່າວນຶກຊື້ເປັນຂອງກອກຂອງກິນ ແລ້ວກໍເປັນຂະໜົມຂະໜົມ ເລັກໆນ້ອຍໆ ມາຝາກມາຕ້ອນນ້ອງເພິ່ນເນາະ. ເຮືອນນ້ອງມີນາເນາະ ມີ FC ຫຼາຍຄົນກໍໃຫ້ບ່າວນຶກໄປຢ້ຽມຢາມຖາມຂ່າວພໍ່ແມ່ຂອງນ້ອງໃໝ່ວ່າຊັ້ນ. ດຽວຈັກໜ້ອຍນີ້ບ່າວນຶກຈະໄປເບິ່ງ. ນ້ອງມີນາຢູ່ເຮືອນບໍ່? ຢູ່ກັບໃຜ? ເອົ້າ ໃສ ນ້ອງມີນາເຮັດວຽກຢູ່ບໍ່? ນ້ອງມີນາຢູ່ໃສ? ສະບາຍດີ ສະບາຍດີ ຍອຊົງ ອົວ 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 ອົວ. ແມ່ນມີນາບໍ່ເດ? ໂອ້ ດຽວຕິດໄມກ່ອນ ດົນເຮົາບໍ່ໄດ້ມາຢ້ຽມຢາມຖາມຂ່າວນ້ອງມີນາແລ້ວເນາະ. ໂອ້ ເປັນຈັ່ງໃດ ຄືວ່າເຊົາໆຢູ່ ໜ້າຊຸດໂຊມຢູ່. ຕິດໄດ້ບໍ່? ໄດ້. ໜີບເບິ່ງດູ. ສະບາຍດີ. ສະບາຍດີ. ເອົ້າ ບໍ່ສະບາຍບໍ່? ສະບາຍຢູ່ບໍ່? ສະບາຍດີຢູ່ບໍ່? ນ້ອຍ ສະບາຍດີນ້ອຍ. ສະບາຍດີນ້ອຍ. ບໍ່ຄ່ອຍສະບາຍດີ ເປັນຫຍັງ? ເຈັບຄໍ. ເຈັບຄໍບໍ່? ເປັນໄອບໍ່? ເປັນໄອ. ອໍ ທີ່ຜ່ານມາຕອນທີ່ອ້າຍບໍ່ໄດ້ມາຫານ້ອງ ນ້ອງໄປຫຍັງ? ໄປຮັບຈ້າງ. ໄປຮັບຈ້າງ ໄປຮັບຈ້າງ. ໂດຍ. ລອງເວົ້າເບິ່ງດູ. ໄປຮັບຈ້າງ. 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 ຈ້າງ. ຈ້າງ. ຖືກຕ້ອງ. ລອງເວົ້າຄືນດູ. ໄປຮັບຈ້າງ. ໄປຮັບຈ້າງ. ຄັນເວົ້າຫຼາຍຄຳຕິດຕໍ່ກັນຫຼາຍພະຍາງນີ້ບໍ່ໄດ້ເນາະ. ເປີດໄຂປະຕູໄດ້ບໍ່? ໄດ້. ພໍ່ແມ່ເດ? ໄປຮັບຈ້າງ. ພໍ່ແມ່ໄປຮັບຈ້າງ. ໂດຍ. ໄປຮັບຈ້າງ ໄປເຮັດອີ່ຫຍັງ? ໄປຕັດໝາກຖົ່ວ. ໄປຕັດໝາກຖົ່ວ ໄປເກັບໝາກຖົ່ວຈີນ. ແຕ່ລະມື້ໄດ້ຫຼາຍບໍ່? ນ້ອຍ. ນ້ອງມີນາໄປເກັບໝາກຖົ່ວນີ້ມື້ໜຶ່ງນີ້ໄດ້ຈັກແສນ? ສອງ. 2 ແສນ. ໂດຍ. ອໍ 2 ແສນ ປະມານ 300 ກວ່າບາດ. ມາ ນີ້ ອ້າຍຊື້ຂອງກິນໃຫ້. ເອົາ ຂອບໃຈ. ຈັບໄປເດີ ຊື້ຂະໜົມມາເດີ. ເບິ່ງ ຂະໜົມຫຍັງບໍ່? ເມື່ອກີ້ກະແຈກເດັກນ້ອຍຫຼາຍຄົນ. ເບິ່ງ ເອົາ ຂອບໃຈ. ເອົາ ກິນເຂົ້າແລ້ວບໍ່? ກິນເຂົ້າເຊົ້າແລ້ວ? ກິນລະ. ເຮັດຫຍັງກິນຕອນເຊົ້ານະ? ກິນເຂົ້າແລ້ວລະ. ກິນເຂົ້າແລ້ວລະ ບໍ່ມີຫຍັງກິນບໍ່? ບໍ່. ອໍ ບໍ່ມີເວລາເນາະ. ອໍ ມື້ວານນີ້ກໍໄປຮັບຈ້າງ ມື້ນີ້ກໍພັກຜ່ອນກ່ອນ ເມື່ອຍເນາະ. ໂດຍ. ບໍ່ຕ້ອງບັງຄັບຕົວເອງຫຼາຍເດີ. ໂດຍ. ດຽວເຮົາບໍ່ສະບາຍເດ້ ມາເຮົາເຈັບເຮົາເປັນມາ ແລ້ວເອົາເງິນທີ່ເຮົາໄປຮັບຈ້າງຫັ້ນໄປຊື້ຢາເບິດ ກໍຄືເກົ່າ. ຕ້ອງຮັກສາສຸຂະພາບເດ້. ບໍ່ຕ້ອງຕາກແດດຕາກຝົນຫຼາຍ. ໂດຍ. ໄປເດ້ ແລ້ວກໍພັກຜ່ອນແດ່ເດີ. ໂດຍ. ບັງຄັບຕົວເອງຫຼາຍຕັ້ງແຕ່ນ້ອຍ ມັນບໍ່ດີໃດ໋ ສຸຂະພາບບໍ່ດີໃດ໋. ໄປເຮືອນເລີຍ. ອ້າຍເຂົ້າເຮືອນໄດ້ບໍ່? ໄດ້. ໂດຍ ເອົາ ອະນຸຍາດເຂົ້າເຮືອນເຮົາ. ມີນາຢູ່ຄົນດຽວບໍ່ມື້ນີ້? ມີນາຢູ່ຄົນດຽວເນາະ? ຢູ່ຄົນດຽວ. ອໍ ອ້າຍເດ? ອ້າຍກໍໄປຮັບຈ້າງບໍ່? ອ້າຍຢູ່ເຮືອນທາງຢູ່ ໄປຫຼິ້ນເຮືອນນາລີ. ອໍ ອ້າຍໄປຢູ່ເຮືອນນາລີບໍ່? ອໍ ແລ້ວອ້າຍນ້ອງເຮັດວຽກຫຍັງມື້ນີ້ນະ? ອ້າຍນ້ອງເຮັດວຽກຫຍັງມື້ນີ້ນະ? ບໍ່ເຮັດ. ບໍ່ເຮັດບໍ່? ບໍ່ໄປຮັບຈ້າງນຳແມ່ບໍ່? ບໍ່. ບໍ່ໄປ. ນີ້ ບ່ອນນ້ອງມີນານອນນີ້ ອ້າຍນອນນັ້ນ. ໂດຍ. ແມ່ນອນນີ້. ໂດຍ. ໂອ້ ເບິ່ງເປົາເຂົ້ານ້ອງຫັ້ນນະ ຄືວ່າຂາດເບິດ. ໄກ່ສັບບໍ່ນ້ອຍ? ໄກ່. ໄກ່ກິນບໍ່? ກິນ. ອໍ ໄກ່ກໍກິນບໍ່? ໂອ້ ໄກ່ຢູ່ບ້ານອ້າຍນີ້ບໍ່ກິນເຂົ້າເປືອກເລີຍ. ໄກ່ຢູ່ນີ້ກິນກໍ ໄກ່ຢູ່ນີ້ກິນກໍ ຢູ່ພຸ້ນກໍກິນ ອ້າຍຢອກຊື່ໆ. ອໍ ແມ່ນ້ອງມີນານີ້ຕິດຢູ່ກັບປ່າເລີຍພີ່ນ້ອງ. ແຕ່ຝັ່ງນັ້ນແມ່ນເຮືອນໃໝ່ຂອງນ້ອງໃໝ່. FC ຫຼາຍຄົນກໍໃຫ້ບ່າວນຶກໄປຢາມເບິ່ງພໍ່ແມ່ນ້ອງໃໝ່ແດ່ ຢູ່ຈັ່ງໃດ ເປັນຢູ່ຈັ່ງໃດຊີ້ເນາະ. ແມ່ນ້ອງໃໝ່ກໍຖືພາທ້ອງລູກນ້ອຍອີກແລ້ວພີ່ນ້ອງເນາະ. ໂຊລາເຊວຍັງໃຊ້ປົກກະຕິຢູ່ບໍ່? ໃຊ້ບໍ່? ໃຊ້ປົກກະຕິຢູ່ເນາະ. ສາກໂທລະສັບໄດ້ບໍ່? ໄດ້. ແຕ່ໃຊ້ນີ້ອ້າຍເອົາໄວ້ສາກພຸ້ນແຫຼະ. ນ້ອງຄືຊິເມື່ອຍເນາະ. ເມື່ອຍບໍ່? ໄປຮັບຈ້າງ. ເມື່ອຍ. ເມື່ອຍ. ຢາກນອນຕະຫຼອດ. ຮະ? ຢາກນອນຕະຫຼອດ. ນະ ເຫງົານອນເອົາເນາະ. ໄປທຸກໆມື້ແມ່ນບໍ່? ທຸກມື້. ຕັ້ງແຕ່ອ້າຍບໍ່ໄດ້ມານີ້ ໄປທຸກໆມື້. ມີນາບໍ່ເກືອເຂົ້ານະ? ເກືອແຕ່ ເກືອໜ້ອຍ. ໂອ້ ເຫັນແຕ່ ເຫັນກະດູກຂ້າງເລີຍ. ສະບາຍດີ ສາວລີເດີ. ສະບາຍດີ. ສາວລີເອົາຂະໜົມໃຫ້ໝາກິນ. ຢາກກິນຫຍັງ? ນ້ອງໄປຮັບຈ້າງຢູ່ໄຊຍະບໍ່? ໄປນອນຢູ່ພຸ້ນເລີຍ? ໄປນອນຢູ່ພຸ້ນເລີຍ. ອໍ ພໍ່ໄປເລາະປ່າ. ໂດຍ. ແມ່ໄປນຳເຂົາ. ໂດຍ. ມື້ນີ້ນ້ອງມີນາຄືວ່າຊິເມື່ອຍນະ ເບິ່ງຊົງ. ແຕ່ລະມື້ກໍໄດ້ແຕ່ມື້ລະ 200,000 200,000 ບໍ່? ແຕ່ລະມື້ 200,000 ປາຍ ແສນປາຍ. ແຕ່ລະມື້ໄດ້ແຕ່ແສນປາຍ. ເອົາຂະໜົມໃຫ້ນ້ອງມີນາກິນເດີ ບໍ່ແມ່ນຢາກເຂົ້ານີ້ ຊື້ອັນ ຂອບໃຈ. ກິນ ເມື່ອກີ້ກໍເອົາໃຫ້ຖົງໃຫຍ່ແລ້ວ ຂອງກິນເດ້ ແລ້ວກໍພາກັນກິນກັບອ້າຍ. ກຳລັງຄິດຫຍັງຢູ່? ລອງບອກໃຫ້ອ້າຍຟັງດູ. ຕອນນີ້ກຳລັງຄິດຫຍັງຢູ່? ຄິດຫຍັງຢູ່? ນ້ອງຄິດຫຍັງຢູ່? ເວົ້າເບິ່ງດູ. ບໍ່ຄິດ. ນ້ອງຄືເຮັດແບບຊຶ້ງເຊີຢູ່ນະ. ເບິ່ງໝາ. ເບິ່ງໝາຊື່. ໄດ້ຄິດຫຍັງບໍ່? ບໍ່. ຕ້ອງເບິ່ງໝາ. ນ້ອງມີນາ ສູ້ຊີວິດແຮງເນາະ. ນ້ອງມີນາ 14 ປີບໍ່? ບໍ່. 13. ໂດຍ. ນ້ອງມີນາ 13 ປີ. ມີນ້ອງມີນາກໍຢູ່ຄົນດຽວເລີຍ. ອັນນີ້ແມ່ນບ່ອນນອນຂອງແມ່ເນາະ ພໍ່ແມ່. ສ່ວນອັນນີ້ແມ່ນອ້າຍ ແຕ່ກີ້ແມ່ນນ້ອງມີນານອນກັບອ້າຍເນາະ ສາມຄົນກັບນ້ອງຊາຍແດ່ແມ່ນບໍ່? ໂດຍ. ແລ້ວຕອນນີ້ແມ່ນ້ອງມີນາກໍໄດ້ເຮັດຕຽງໃໝ່ໃຫ້ນ້ອງມີນາຢູ່ນີ້ແລ້ວເນາະ. ແຍກອອກຈາກຕຽງຂອງອ້າຍນອນຢູ່ນີ້. ນີ້ ເຮືອນແບບນີ້ກໍເຢັນດີພີ່ນ້ອງເນາະ ແຕ່ເວລາຝົນຕົກໜັກນີ້ກໍຢ້ານຢູ່ໃດ໋ ຢ້ານຝົນຮົ່ວ ຢ້ານຝົນຮົ່ວຝົນຮົ່ວນີ້ ເຫັນບໍ່ ເປັນປ່ອງຢູ່ຫັ້ນ ຝົນຕົກ. ຝົນຕົກມື້ນັ້ນ ເຮືອນນ້ອງມີນາປຽກບໍ່? ບໍ່. ບໍ່ປຽກບໍ່? ບໍ່. ໂອ້ ແຂງແຮງດີເນາະ. ມື້ນີ້ກໍມີແຕ່ນອນພັກຜ່ອນກ່ອນເນາະ ມື້ອື່ນໄປຕໍ່ບໍ່? ໄປ. ອ້າຍນຶກກໍຢາກໄປຢູ່. ຍັງບໍ່ໄປ. ອ້າຍນຶກເກັບຢູ່ເມືອງພຽງພຸ້ນ. ອ້າຍນຶກໄປມື້ນັ້ນ ມື້ໄດ້ແຕ່ 50 ປາຍພັນ. ຕົວະຕິ. ແທ້ 50 ປາຍ ໄດ້ເຄິ່ງເປົາເດ້. ເຂົາເກັບໂລລະ 2000 ບໍ່? 2500. ວ້າວ ແພງກວ່າຢູ່ພຸ້ນເນາະ. ແພງກວ່າຢູ່ພຸ້ນເນາະ ຢູ່ພຸ້ນເຂົາເກັບໂລ 2000 ເດ້ ເກັບໝາກຖົ່ວ. ເຮົານະບໍ່ເດີມາເກັບຢູ່ນະ. ແມ່ນ ນ້ອງມີນາບໍ່ໄດ້ແຕ່ງໂຕແຕ່ງໜ້າເນາະມື້ນີ້ເນາະ. ບໍ່. ເປັນຫຍັງ? ໝົດແລ້ວ. ໝົດແລ້ວ. ໂດຍ. ເປັນຫຍັງໝົດແລ້ວ? ນ້ອງເອົາໄປໃຫ້ເພື່ອນນ້ອງທາເດ. ອໍ ບໍ່ ອັນຄວາມໝາຍອ້າຍຖາມນ້ອງ ເປັນຫຍັງໝົດ ນ້ອງວ່າໝົດແລ້ວວ່າຊັ້ນ ອ້າຍກໍບໍ່ຮູ້ວ່າອີ່ຫຍັງ ຄືບໍ່ມີຄຳນາມຊັ້ນ. ເຮົາຮູ້ບໍ່? ຮູ້ວ່າບໍ່? ບໍ່ມີເພິ່ນທາ ກະບໍ່ທາ. ບໍ່ມີຄຣີມທາ ບໍ່ມີພອນ. ບໍ່ມີເຄື່ອງສຳອາງເນາະ. ໂດຍ. ປີນີ້ນ້ອງມີນາກໍເຮັດໄຮ່ຢູ່ບໍ່? ເຮັດໄຮ່ບໍ່? ເຮັດ. ເຮັດ. ເຮັດຢູ່ໃສ? ໄກບໍ່? ບໍ່ໄກ. ບໍ່ໄກ. ຢູ່ທາງໃດ? ຢູ່ທາງ ຫ້ວຍສະແງມໃຕ້. ໂດຍ. ນ້ອງຢູ່ຄົນດຽວນີ້ ຢູ່ແບບບໍ່ມີໂທລະສັບເລີຍເນາະ ແມ່ນບໍ່? ໂດຍ. ອ້າຍນຶກຊື້ເລກກໍບໍ່ຖືກຈັກເທື່ອ ຄັນຖືກນະ ອ້າຍຊິຊື້ໂທລະສັບໃຫ້ນ້ອງມີນາຢູ່ ແຕ່ອ້າຍນຶກບໍ່ຖືກເລກຈັກເທື່ອ ຕົວະນ້ອງຕະຫຼອດ. ຊື້ຢູ່ແຕ່ກໍຖືກ ກໍຖືກແຕ່ 1000 ກີບຊື່ໆ ໄດ້ແຕ່ 70 ພັນ. ໂອ້ ມີນາເອົາຫຍັງມາແບນໄກ່ຈັ່ງນັ້ນ ມາຖືກ ມະຂາມ ໄຟໄລ່ເອົາ. ເຈັບຄໍບໍ່? ເປັນໄອບໍ່? ກິນຢາແລ້ວ? ກິນລະ. ກິນແລ້ວ. ກິນຢາມາຫຍັງ? ຢາ ຢາແກ້ໄອ. ຮະ? ກິນອຳປີ. ກິນອຳປີ. ຄືວ່າກິນອຳປີຊັ້ນນະ? ຊິແມ່ນແນວກິນອຳປີ. ກິນແຕ່ຢາແກ້ປວດ. ແມ່ນຢາກິນອຳປີດີ ນະ. ກິນຢາອຳປີ ອຳປີເນາະ. ນ້ອງມີນາກິນເລີຍຂະໜົມ. ບໍ່ຢາກກິນ. ບໍ່ຢາກກິນ. ເປັນຫຍັງ? ເຈັບທ້ອງ. ອໍ ເຈັບທ້ອງບໍ? ອ້າຍລືມເອົາຢາມາ ໂອ້ ເມື່ອກີ້ມີຢາ ກະຢາຂອງເອື້ອຍຫຼ້າເດ້ ເຄີຍເຫັນຄລິບເອື້ອຍຫຼ້າບໍ່? ເອື້ອຍຫຼ້າຢູ່ຄິວແຄມ ບໍ່ໄດ້ເບິ່ງເທື່ອບໍ່? ບໍ່. ກະຢາຂອງອັນ ເອື້ອຍຫຼ້າກະເປັນ ແມ່ເປັນຄົນອັນ ຄົນໄລ ຄົນຄືອ້າຍນີ້ແຫຼະ ພໍ່ລາວເປັນຄົນມົ້ງ ກະເປັນຢາຂອງຄົນມົ້ງຫັ້ນແຫຼະ ຢາແກ້ເຈັບທ້ອງ ແມ່ອ້າຍກິນກະດີ. ຄັນຮູ້ນ້ອງມີນາເຈັບທ້ອງນະ ເອົາມາ ເອົາກິນມື້ໜ້າກ່ອນແຫຼະ. ໂດຍ. ເມື່ອກີ້ນີ້ນ້ອງເຮັດຫຍັງ? ນ້ອງເຮັດຫຍັງຢູ່? ນອນ. ຮະ? ນອນ. ນອນ. ໂອ້ ພັກຜ່ອນເມື່ອຍເນາະ. ໂດຍ. ໄດ້ສອງສາມອາທິດແລ້ວແຫຼະ ນ້ອງມີນາກໍຮັບຈ້າງເນາະ ຮັບຈ້າງ. ໄດ້ເງິນມາເຮັດຫຍັງໜ້ອຍ? ເອົາເງິນໄປເຮັດຫຍັງ? ໄດ້ເງິນມາເຮັດຫຍັງ? ຊື້ມາຫຍັງ? ເອົາແຕ່ໃຫ້ແມ່. ໃຫ້ແມ່? ໂດຍ. ແລ້ວແມ່ເອົາໄປເຮັດຫຍັງ? ໄປຊື້ຫຍັງ? ແມ່ເອົາໄປເຮັດຫຍັງ? ບໍ່ຮູ້. ບໍ່ຮູ້. ແມ່ຊື້ເຂົ້າບໍ່? ເຂົ້າກໍຍັງຢູ່ເດ້ ຈັກເປົາ? ສີ່ເປົາ. ສີ່ເປົາບໍ່? ອໍ ສີ່ແລ້ວແບ່ງໃຫ້ແມ່ໂສດກິນໄດ້ບໍ່? ໄດ້. ອໍ ແມ່ຍ່າເນາະ ລືມ ແມ່ຍ່າ. ສີ່ແລ້ວກໍແບ່ງໃຫ້ເອື້ອຍໃໝ່ໄດ້ເນາະ. ໂດຍ. ເຂົ້າຍັງສີ່ເປົາເນາະ ເຂົ້າເປືອກເນາະ ເຂົ້າຈ້າວເບິດ. ສີ່ເປົານີ້ກຸ້ມປະມານຈັກມື້ເນາະ? ກຸ້ມປະມານຈັກມື້? 4 ເດືອນກຸ້ມຢູ່ບໍ່? ບໍ່ ສາມເປົານີ້ 2 ເດືອນ. ຮະ? ສາມເປົາ 2 ເດືອນ. ໂດຍ. ສາມເປົາ 2 ເດືອນ ປະມານ ສີ່ເປົານີ້ 3 ເດືອນນີ້ໄດ້ຢູ່ບໍ່? ບໍ່ຮູ້. ບໍ່ຮູ້. ທາງເກືອໝາໄດ້ເນາະ ເກືອໄກ່ໄດ້ບໍ່? ນ້ອງມີນາລ້ຽງໄກ່ຢູ່? ລ້ຽງ. ອໍ ມື້ນັ້ນ FC ຖາມອ້າຍນຶກວ່າມີນາລ້ຽງໄກ່ຢູ່ບໍ່? ເຂົາຖາມວ່າແນວນີ້ ແລ້ວອ້າຍວ່າ ນ້ອງມີນາຄືບໍ່ເຫັນລ້ຽງໄກ່. ຄັນລ້ຽງກໍຢ້ານຈອນພອນກິນ ຫຼືວ່າມີຄົນມັກຂີ້ລັກຫຼາຍຫັ້ນນະ ຄົນຂີ້ລັກຫຼາຍ. ແລ້ວກໍນ້ອງມີນານີ້ຍັງບໍ່ທັນມີລົກໄກ່ເທື່ອ. ບໍ່ມີຄອກໄກ່ບໍ່? ລົກໄກ່. ຄອກໄກ່ບໍ່ມີບໍ່? ບ່ອນໄກ່ໄປນອນນະ ມັນນອນຢູ່ໃສ? ນອນຢູ່ພຸ້ນ. ນອນຢູ່ພຸ້ນ. ຢູ່ໃສ? ຢູ່ເຮືອນແມ່ຍ່າບໍ່? ແມ່ນ. ບໍ່ແມ່ນ. ເອົ້າ ມີຢູ່ນະ. ຢູ່ໄມ້ ຢູ່ເທິງນີ້ບໍ່? ໂດຍ. ຫຼັງເຮືອນນີ້ບໍ່? ໂອ້ ສະແດງວ່າຍັງບໍ່ທັນມີລົກໄກ່ເທື່ອ. ຈັ່ງໃດກໍສູ້ໆເດີນ້ອງມີນາເດີ. ໂດຍ. ສູ້ຕໍ່ໄປ ຫາເງິນໄດ້ແລ້ວກະເກັບໄວ້ເຮັດເຮືອນ. ນ້ອງມີນາເກັບເງິນ ໄປຫາເງິນນີ້ ຫາເງິນນີ້ແບບ ຊິເອົາເງິນນີ້ໄປເຮັດຫຍັງ? ເຂົ້າໃຈອ້າຍນຶກຖາມບໍ່? ນ້ອງ ຈຸດປະສົງທີ່ນ້ອງໄປຫາເງິນນີ້ ໄປຫາເງິນແລ້ວ ໄດ້ເງິນມາແລ້ວ ຊິເອົາໄປຊື້ຫຍັງ? ໄປເຮັດຫຍັງ? ເຮັດເຮືອນຊື່ຕິ. ເຮັດເຮືອນ. ໂອ້ ຊິເຮັດເຮືອນຢູ່ນີ້ບໍ່? ຢູ່ນີ້. ອໍ ຈັກປີເນາະຈຶ່ງຊິໄດ້ເຮືອນຫຼັງໜຶ່ງ? ບໍ່ຮູ້. ບໍ່ຮູ້. ແລ້ວມີນາ ນ້ອງຮັບຈ້າງມາໄດ້ຈັກມື້ແລ້ວ? ໄປເກັບໝາກຖົ່ວນະ? ສີ່ມື້. ສີ່ມື້? ໂດຍ. ອໍ ໄດ້ເງິນຈັກແສນແລ້ວ? ສີ່ມື້. 5 ແສນ. ໂດຍ. ອໍ ໄປໃສ່ນ້ຳມັນລົດໄດ້ບໍ່? ເອົາແມ່ແລ້ວເດ້. ຮະ? ແມ່ໄປແລ້ວ ເອົາແມ່. ເງິນນະຢູ່ນຳແມ່ບໍ່? ຢູ່ນຳແມ່. ອໍ ຢູ່ນຳນ້ອງມີບໍ່? ບໍ່. ບໍ່ມີ. ອ້າຍນຶກວ່າຊິຂໍຢູ່. ມີແລ້ວ ນ້ອງຊິໄປຊື້ຢາລະ. ອ້າຍນຶກວ່າຊິຂໍເງິນນ້ອງມີນາຢູ່ ຊື້ຂະໜົມກິນ. ເອົາແມ່ແລ້ວເດ້. ນະ ເອົາແມ່. ຊ່ອງ ນີ້ວ່າເຈີ ອ້າຍຢອກຊື່ໆ ອ້າຍນຶກຢອກຊື່ໆເດີ. ຫາປູນີ້ຫຼໍເນາະ. ເດັກນ້ອຍເຮັດຫຍັງ? ເມື່ອກີ້ກິນຂະໜົມເບິດແລ້ວເດ້. ໂທ້ ຝົນຕົກໜັກມາ ພະມານີ້ ນ້ອງມີນານີ້ປຽກເບິດເດ້ນີ້. ເປັນເຮືອນແບບຄລາສສິກເນາະ. ແຕ່ກີ້ກໍບ່າວນຶກກໍຢູ່ເຮືອນແບບນີ້ ແຕ່ວ່າພື້ນຍົກສູງ ບໍ່ແມ່ນແບບເປັນເຮືອນແບບຕັ້ງຢູ່ໃນດິນຫັ້ນນະ ຈະເປັນພື້ນຍົກສູງ ແລ້ວກໍເຮັດຂັ້ນໄດຂຶ້ນ. ໂອເຄ ເຮືອນນ້ອງມີນານັ້ນແຫຼະ. ນ້ອງມີນາ ເຮົາຮູ້ວ່າເຮົານີ້ມັນລຳບາກເດ້ ນ້ອງຄິດທໍ້ບໍ່? ເມື່ອຍບໍ່? ໄດ້ຄິດບໍ່? ຍາມໃດເນາະຈຶ່ງຊິມີຄືຄົນອື່ນຊີ້ ນ້ອງໄດ້ຄິດບໍ່? ຄິດ. ຄິດຢູ່. ໄດ້ໄຫ້ບໍ່? ຄິດແລ້ວກໍໄຫ້. ຄິດແລ້ວກໍໄຫ້. ແທ້ນີ້? ແທ້. ເມື່ອຍທໍ້. ສູ້ຕໍ່ໄປຫັ້ນແຫຼະ. ຄົນເຮົາເລືອກເກີດບໍ່ໄດ້ ແຕ່ວ່າເຮົາເລືອກທາງເດີນຊີວິດໄດ້. ເອົາ ອ້າຍນ້ອງຢູ່ລ້າໆ ບໍ່ໄປເກັບບັກຖົ່ວກັບແມ່ບໍ່? ບໍ່ໄປ. ເປັນຫຍັງຄືບໍ່ໄປ? ມື້ອື່ນລະຄ່ອຍໄປຊື່. ມື້ອື່ນ. ທີ່ຜ່ານມານີ້ໄປບໍ່? ໄປ. ມື້ວານນີ້ໄປບໍ່? ມື້ວານນີ້ອ້າຍນະໄປ ແຕ່ກໍບໍ່ໄດ້ໝາກຖົ່ວ ແລ້ວແມ່ບໍ່ໃຫ້ໄປລະ. ອ້າວ ໄປນອນລ້າໆ. ອ້າວ ບໍ່ເກັບໝາກຖົ່ວ. ອ້າຍບໍ່ເກັບໝາກຖົ່ວ. ແມ່ນ. ໄປນອນລ້າໆ ໄປຮອດພຸ້ນກໍນອນ. ຄືເປັນແນວນັ້ນ? ມື້ໜຶ່ງອ້າຍໄດ້ແຕ່ຫາໄປຊື່ ແມ່ບໍ່ໃຫ້ໄປ. ອໍ ມື້ໜຶ່ງນີ້ອ້າຍເກັບໝາກຖົ່ວເຫຼືອງນີ້ໄດ້ແຕ່ 50 ປາຍພັນ. ແມ່ນ. ບໍ່ຮອດ 100 ບາດຊ້ຳພີ່ນ້ອງ ປະມານ 70 80 ບາດຕໍ່ມື້. ນ້ອງມີນາເດ ໄດ້ 200,000 ບໍ່? 200,000 ຊ້ຳ. ມີນາເກັບເກັ່ງຢູ່ເນາະ. ສູ້ຕໍ່ໄປຫັ້ນແຫຼະ. FC ຄິດຮອດນ້ອງມີນາ ອ້າຍນຶກກໍຄິດຮອດ ຈຶ່ງມາຫານ້ອງມີນາມື້ນີ້. ແມ່ນ. ພໍດີນ້ອງມີນາກໍພັກຜ່ອນແດ່. ພໍ່ມີນານີ້ໄປເລາະປ່າແມ່ນບໍ່? ໂດຍ. ເລາະປ່າເຮັດຫຍັງ? ໄປເອົາຫຍັງ? ໄປຫາຫຍັງຢູ່ປ່າ? ບໍ່ຮູ້ ໄປຫຼິ້ນຊື່. ໄປຫຼິ້ນ ໄປຫຼິ້ນເຮັດຫຍັງຢູ່ປ່າ? ບໍ່ຮູ້. ຫຼິ້ນຜູ້ດຽວບໍ່? ໄປກັບໝູ່ຕິ. ໄປກັບໝູ່ຕິ. ອໍ ໄປເລາະຍິງນົກ ຍິງໜູ ຍິງກະຮອກກະໄນບໍ່? ບໍ່ຮູ້. ເອົາປືນໄປບໍ່? ແມ່ນບໍ່? ບໍ່ເອົາ ເອົາແຕ່ກະ ເອົາ ເອົາແຕ່ກະຊວມ. ເອົາແຕ່ກະຊວມ. ໂດຍ. ເອົາແຕ່ກະຊູນ. ກະທູນ ກະຊູນຢາງຫັ້ນນະ. ໂດຍ. ກະທູນຢາງຫັ້ນນະ. ໄປຍິງນົກເນາະ ຍິງໜູ. ຄັນເວົ້າມາກະແບບພໍ່ນີ້ກໍໄປຫາກິນແມ່ນບໍ່? ໂດຍ. ໄປປ່າໄປຫາກິນເນາະ ພໍ່ໄປຫາກິນ ແຕ່ວ່ານ້ອງມີນາກໍຍັງກິນເຂົ້າລ້າໆຢູ່. ແລ້ວແມ່ກັບບໍ່? ຕອນແລງແມ່ກັບບໍ່? ກັບ. ແມ່ໄປນຳລົດໃຫຍ່ບໍ່? ໄປນຳລົດໃຫຍ່. ລົດໃຫຍ່. ອໍ ເຂົາໄປນຳກັນຫຼາຍຄົນຢູ່ບໍ່? ຫຼາຍ. ແມ່ໄປຮັບຈ້າງຫຼາຍຢູ່. ອໍ ນີ້ນ້ອງມີນາຄືແບບເສົ້າແຮງ. ຄຣີມອີ່ຫຍັງກໍບໍ່ໄດ້ທາ ບໍ່ໄດ້ແຕ່ງໜ້າແຕ່ງ ຄືຊິເມື່ອຍແຮງ ເບິ່ງຊົງ ເກັບໝາກຖົ່ວທຸກມື້. ໄດ້ເງິນຊິເຮັດເຮືອນວ່າຊັ້ນ. ນ້ອງມີນາກໍໄດ້ແຕ່ຝັນຊື່ໆເນາະ ເກັບເງິນຊິເຮັດເຮືອນ ເຮັດເຮືອນ. ຄວາມຝັນນ້ອງມີນາ ນ້ອງຢາກໄດ້ຫຍັງ? ຮະ? ຄວາມຝັນນ້ອງມີນາ ນ້ອງເຄີຍເວົ້າຢູ່ເນາະ ນ້ອງຢາກໄດ້ຫຍັງ? ຢາກໄດ້ເຮືອນ. ອໍ ຢາກໄດ້ເຮືອນ ຢາກໄດ້ຫ້ອງນ້ຳ. ຄວາມຝັນເນາະ ສູ້ຕໍ່ໄປ ຫາເງິນ ຕ້ອງມີມື້ໃດມື້ໜຶ່ງຊິເປັນມື້ຂອງເຮົາເດີ. ໂດຍ. ສູ້ຕໍ່ໄປກ່ອນ. ກະມື້ນີ້ນ້ອງມີນາກະຊິພັກຜ່ອນພີ່ນ້ອງເນາະ ນ້ອງມີນາກະຊິພັກຜ່ອນມື້ນີ້ເນາະ. ມື້ນີ້ກະຊິໄປຢາມນ້ອງນາລີກ່ອນ ໄປຢາມນາລີກ່ອນເດີ. ໂດຍ. ເປັນຈັ່ງໃດແລ້ວ ມື້ໜ້າກະຊິມາຢາມອີກເດີ. ໂດຍ. ຕ້ອງສູ້ຕໍ່ໄປເດີ. ໂດຍ. ມີນາເດີ. ໂດຍ. ແລ້ວເຂົ້າກໍກິນເຂົ້າເດີ. ໂດຍ. ກິນເປັນຢູ່ບໍ່ ອັນຂາໄກ່ ເອີ້ນແມ່ນບໍ່ ຂາເປັດຫຼືຂາໄກ່ ຊື້ຢູ່ເຮືອນອ້າຍເບົາມື້ກີ້ນີ້ເດີ. ໂດຍ. ສູ້ໆເດີ. ໂດຍ. ງມີນາກໍບໍ່ໄດ້ເຂົ້າໂຮງຮຽນແລ້ວພີ່ນ້ອງເນາະ ມີແຕ່ໄປຫາຮັບຈ້າງນີ້ແຫຼະ. ບໍ່ມີບ່ອນຮັບຈ້າງກະຮອດຊ່ວງທີ່ທາງໄຮ່ທາງສວນກໍໄປ. ໂອເຄ ອ້າຍກັບກ່ອນເດີ. ໂດຍ. ໄປຫານ້ອງນາລີກ່ອນ. ມື້ໜ້າອ້າຍຈຶ່ງມາຢາມເດີ. ໂດຍ. ສູ້ໆ ສູ້ໆ. ໂດຍ. ເອົາໄມ້ໃຫ້ອ້າຍເດີ. ມື້ນີ້ນ້ອງມີນາຢູ່ຄົນດຽວເນາະ. ອ້າຍກໍໄປທ່ຽວຢູ່ກາງບ້ານແລ້ວ. ໂອເຄ ບາຍບາຍ. ໂດຍ ໄປ ມື້ໜ້າຈຶ່ງມາຢາມອີກນະ. ມື້ນີ້ນ້ອງມີນາກໍຢູ່ຄົນດຽວ. ເດັກນ້ອຍກໍມັກມາຫຼິ້ນຢູ່ແຖວນີ້ນີ້ແຫຼະ. ນີ້ເນາະ ນີ້ອັນລົກໄກ່ຂອງນ້ອງມີນາ. ບ່າວນຶກຄິດວ່າບໍ່ມີເນາະ. ອັນນີ້ບ່າວນຶກຄິດວ່າແມ່ນຂອງນາລີ. ອັນນີ້ຈະເປັນດິນຂອງນ້ອງມີນາເບິດເນາະ. ແຕ່ກີ້ກໍບ່າວນຶກມາຕອນແລກໆ ກໍຍັງບໍ່ທັນມີໂຊລາເຊວ. ຕອນນີ້ຍັງບໍ່ມີໄຟຟ້າເທື່ອເນາະ. ໂຊລາເຊວນີ້ກໍເປັນເງິນຂອງຜູ້ໃຫຍ່ໃຈດີເພິ່ນເນາະ ຢູ່ທາງອາເມລິກາ ຝາກເງິນໃຫ້ບ່າວນຶກ ໃຫ້ບ່າວນຶກຊື້ອັນໄຟໂຊລາເຊວໃຫ້ນ້ອງເນາະ. ນີ້ ກະໃຊ້ຢູ່ປັດຈຸບັນນີ້ແຫຼະ. ອັນນີ້ຄືເຮືອນຂອງນ້ອງມີນາ ຕິດກັບປ່າເລີຍ ຕິດກັບປ່າເລີຍ. ອັນນີ້ກໍບໍ່ມີບ້ານຄົນດອກ ຕິດກັບປ່າເລີຍ. ນີ້ກໍແມ່ນເຮືອນຂອງອັນນ້ອງໃໝ່ເນາະ ເຮືອນທີ່ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ FC ຫຼາຍຄົນເນາະ ທີ່ຊ່ວຍນ້ອງໃໝ່. ຄືນ້ອງໃໝ່ກະໄປເຮັດວຽກຢູ່ໄຊຍະແລ້ວ ໃນເມືອງພຸ້ນແລ້ວ. ໂອ້ ໄປຫຍັງ? ເລາະປ່າບໍ່? ໂອ້ ໄປໄຮ່ບໍ່? ທາງໄຮ່. ເອົ້າ 11 ໂມງແລ້ວເດ້ ໄປຕອນນີ້ຊັ້ນນະ. ອ້າຍເພິ່ນໄປໄຮ່ເນາະ. ເນາະ ພີ່ນ້ອງເນາະ ເຮືອນນ້ອງມີນາເນາະ ຄວາມຝັນຢາກໄດ້ຫ້ອງນ້ຳ ຢາກໄດ້ເຮືອນວ່າຊັ້ນເນາະ. ໄປຮັບຈ້າງໄດ້ຫ້າຫົກມື້ແລ້ວເນາະ ໄປທຸກໆມື້ ມີແຕ່ມື້ນີ້ພັກຜ່ອນເນາະ. ຄວາມຝັນຢາກໄດ້ເຮືອນ ຢາກໄດ້ຫ້ອງນ້ຳວ່າຊັ້ນເນາະ. ນ້ອງມີນາກະມີຄວາມຝັນມາຕັ້ງແຕ່ດົນແລ້ວແຫຼະ. ກະກຳລັງໄປຮັບຈ້າງຫັ້ນແຫຼະ ໄປຫາເງິນ ໄດ້ເງິນ 500,000 ແລ້ວ ໄປເກັບໝາກຖົ່ວເນາະ ຢູ່ໃນເມືອງພຸ້ນແຫຼະ ໄປເກັບໝາກຖົ່ວຢູ່ໄຊຍະພຸ້ນແຫຼະ ພີ່ນ້ອງເນາະ. ບ່າວນຶກກະມີແຕ່ເປັນຕົວກາງແຫຼະ ມາອັບເດດ ມາຖ່າຍໃຫ້ພີ່ນ້ອງໄດ້ຮັບເບິ່ງ ຮັບຊົມ ໄດ້ພິຈາລະນານຳກັນເນາະ. ຜູ້ໃດຢາກມີນ້ຳຈິດນ້ຳໃຈ ຢາກຊ່ວຍນ້ອງເນາະ ຜູ້ເລັກຜູ້ນ້ອຍເນາະ 10 20 ບາດກະດີແລ້ວເນາະ. ແຕ່ອີ່ຕົນ ມື້ນີ້ເບິ່ງຊົງນ້ອງລາວຄືແບບເມື່ອຍແຮງເນາະ. ເມື່ອຍແຮງ ໜ້າຕາກະບໍ່ໄດ້ແຕ່ງອີ່ຫຍັງເລີຍ ບໍ່ໄດ້ທາຄຣີມ ບໍ່ໄດ້ທາລິບສະຕິກອີ່ຫຍັງ ແບບໝົ່ນໝອງແບບອີ່ຫຍັງເນາະ ເບິ່ງໜ້າແບບໝົ່ນໝອງແຮງເນາະ ຄືຊິເມື່ອຍແຮງ. ເກັບໝາກຖົ່ວນີ້ເມື່ອຍໄດ໋ພີ່ນ້ອງເນາະ. ມື້ນຶກໄປເກັບມື້ນັ້ນ ບໍ່ຮອດມື້ເຄິ່ງມື້ກໍຍັງເມື່ອຍເຈັບນິ້ວມືອີ່ຫຍັງ. ແດດຮ້ອນເດ້ຊ່ວງນີ້ພີ່ນ້ອງເນາະ. ໂອເຄ ດຽວບ່າວນຶກກັບສາວລີກໍຊິໄປຢາມນ້ອງນາລີກ່ອນເນາະ. ໂອເຄ ເອົາ ສຳລັບຄລິບນີ້ກໍບ່າວນຶກກໍຂໍລາພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນໄປກ່ອນເນາະ. ກໍຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບບ່າວນຶກແຕ່ຕົ້ນຈົນຈົບ ແລະກໍບໍ່ຂ້າມໂຄສະນາເນາະ. ບໍ່ຊ່ວຍຫຍັງ ບ່າວນຶກກໍຂໍໃຫ້ FC ເບິດທຸກຄົນຊ່ວຍເບິ່ງໂຄສະນາໃຫ້ບ່າວນຶກ ບໍ່ກົດຂ້າມ ກໍບ່າວນຶກກໍໄດ້ມີເງິນຊື້ເປັນຂະໜົມເປັນຂອງກິນມາຝາກນ້ອງໆເພິ່ນເນາະ. ໂອເຄ ເອົາ ສະບາຍດີ.